ບາຍດີອ້າຍໝື່ນ. ສະບາຍດີ. ມື້ນີ້ກະທາງວາລາກະນັດມາດູງານເນາະ. ແມ່ນແຫຼະ. ເຊົ້າເດີ. ໂດຍ. ໄປດູງານເຕົາຖ່ານເນາະ ທາງຄອບຄົວນັ້ນເດີ. ແມ່ນແຫຼະ. ກະເທີນວ່າຊິໄດ້ເຂົ້າໄປແລ້ວ ເຮົາກະແກ່ຂອງເຂົ້າໄປໃຫ້ເພິ່ນເລີຍເນາະ. ແມ່ນ. ຫຼັງຈາກທີ່ວ່າຊື້ມາແລ້ວ ເຮັດຫຍັງແດ່? ຮະ? ຕອນເອົາເມືອວານຊືນນີ້ ເຮັດຫຍັງແດ່? ບໍ່ໄດ້ເຮັດຫຍັງ ໄປຂົນອັນນັ້ນໄມ້. ໄປຂົນໄມ້ແລ້ວບໍ່? ແມ່ນລະ. ໄປຂົນໄມ້ມາແລ້ວ? ແມ່ນ. ໄດ້ຫຼາຍເຕີບບໍ່? ປະມານ 30 ນີ້ແຫຼະ. ໂອ້ ຂົນໄມ້ມາເຮັດຮົ້ວໃດ໋. ແມ່ນ. ໂອເຄ ນັ້ນແຫຼະຄືພາລະກິດແລກເນາະ. ຄືວ່າອ້າຍໝື່ນ ມື້ນີ້ທາງວາລາກະໄດ້ນັດມາເບິ່ງງານເນາະ ກໍຄືທາງຜູ້ໃຫຍ່ເພິ່ນແນະນຳມາເນາະ. ແມ່ນແຫຼະ. ກໍເລີຍວ່າຢາກໃຫ້ເຈົ້າມາເບິ່ງງານເດີ. ໂດຍ. ງານນັ້ນຄືໝາຍຄວາມວ່າ ງານເຕົາທົ່ງເຕົາຖ່ານຫັ້ນແຫຼະ ເພື່ອເປັນອາຊີບເສີມໃຫ້ຄອບຄົວເຈົ້າໄດ້ເນາະ. ໂອເຄເນາະ ກໍຄືວ່າພາລູກເຈົ້າໄປນຳເດີ. ແມ່ນແຫຼະ. ໄປເບິ່ງງານ ພາເມຍໄປນຳ. ແມ່ນ. ສ່ວນຄົນທີ່ເຫຼືອ ຫຼືວ່າຊິໄປນຳກັນບໍ່ ໄປເບິ່ງງານ? ເອົາໃຫ້ຢູ່ທີ່ນີ້ແຫຼະ. ມີຈັກຄົນແດ່ ມີຈັກຄົນແດ່ຊິໄປ ເຂົ້າໄປຫາບ້ານລາວ? ໄປ. ນີ້ພີ່ນ້ອງເອີຍ ວາລາກໍຊິພາເຂົ້າຂອງເຂົ້າໄປເນາະ. ລູກເຮົາກໍໄປ. ໄປເບິ່ງງານແລ້ວກະອັນນັ້ນເດີ ອ້າຍໝື່ນເດີ ອັນນ່າ ເບິ່ງວິທີຫຍັງແຫຼະ ພັດທະນາເຈົ້າຂອງເດີ. ນັ້ນແຫຼະ. ໂອເຄເນາະ ອອກໄປພົບພໍ້ກັນຢູ່ບ້ານນັ້ນເລີຍປະ. ໄປ ພີ່ນ້ອງເອີຍ ບ້ານນີ້ກະມາພົບໜ້າກັນຄັ້ງແລກ ຖາມກັນຈັ່ງໃດນະ? ຮະ? ຖາມວ່າເພິ່ນບ້ານຢູ່ໃສ? ວ່າບ້ານທີ່ບ້ານນາຫຍັງນະ? ນາກຳລັງເນາະ. ສະຫວັດດີນ້ອງລຸຍ ສະຫວັດດີ. ເອົາ ມື້ນີ້ກະມີເຂົ້າຂອງມາຝາກເດີ. ໂດຍ. ກະໃຫ້ທາງເພິ່ນລາກແກ່ເຂົ້າມາພໍດີເລີຍເດີ. ເອົາ ອັນນີ້ກະເປັນຂອງທາງແມ່ຕູ້ USA ເດີ. ໂດຍ. ແມ່ຕູ້ USA. ໂດຍ. ຜູ້ເພິ່ນຊ່ວຍເຫຼືອເນາະ ທາງຄອບຄົວອ້າຍໝື່ນນຳນີ້ແຫຼະເດີ. ໂດຍ. ເພິ່ນຮູ້ບໍ່ ເພິ່ນຊ່ວຍເຫຼືອຄອບຄົວອ້າຍໝື່ນເທົ່າໃດແຫຼະ? ເປັນພັນປາຍໄດ໋ນີ້ ພັນປາຍຫຼຽນແລ້ວໄດ໋. ລົດໄຖຄັນນີ້ເພິ່ນກໍຊ່ວຍຊື້ໃຫ້ນີ້. ໂດຍ. ກະມືສອງ ແຕ່ວ່າຍັງໂອເຄ ໃຊ້ໄດ້ການໄດ້ດີ 20 ປາຍລ້ານພຸ້ນໄດ໋ນີ້ 20 ລ້ານເນາະ. ແລ້ວບັດເປັນຖ້ວຍເປັນບ່ວງມີແລ້ວບໍ່? ພໍໃຊ້ຢູ່. ແຕ່ວ່າມັນບໍ່ຫຼາຍແມ່ນບໍ່? ໂດຍ. ບໍ່ມີໝໍ້ຕົ້ມອັນມາມ່າແມ່ນບໍ່? ໂດຍ. ບັດນີ້ບໍ່ມີໝໍ້ຕົ້ມມາມ່າກໍຊື້ມາໃຫ້. ເອົາ ນີ້ໆ ດຽວໄປແກະເບິ່ງຢູ່ເຮືອນພຸ້ນໄປ. ເອົາມາຮັບເອົາ. ມາ ອັນນະ ຈະມາຍໍເອົາ ເອົາໄຂ່ນີ້. ໄປ. ໄວ້ລະ ພາອັນນັ້ນໝູ່ໄປຂົນໃຫ້. ມັນຕ້ອງແບບຊັ້ນເນາະ. ມັນບໍ່ເສຍເວລາ ສົມມຸດເຮົາກອງໄວ້ແລ້ວ ໃສ່ນ້ຳມັນໃຫ້ລາວ ລາວໄປແກະໃຫ້. ທີ່ຍາວກໍພໍໃຫ້ລາວຕັດໃຫ້. ໂດຍ ໂດຍ ໂດຍເນາະ. ອັນນີ້ກໍວິທີເຮັດເຕົາຂອງເຈົ້າ ຕອນທີ່ບໍ່ທັນໄດ້ມີອັນຄົນຊ່ວຍເນາະ. ໂດຍ. ແມ່ນ. ເນາະ. ແມ່ນແຫຼະ. ແຕ່ວ່າຄືອ້າຍໝື່ນນີ້ເຄີຍເຮັດຢູ່ບໍ່? ຖາມ ຫຼາຍປີແບບນັ້ນແຫຼະ. ເຄີຍ ເຄີຍສູ້ຕະຫຼອດ. ຈັກກໍບໍ່ມີ ແຕ່ກີ້ເຮົາເຮັດ. ເອົາຂວານ ເອົາຂວານ ຕັດເອົາ. ກໍຕັດດູນກໍມັນບໍ່ໄຫວ. ມັນບໍ່ມີກໍອັນນັ້ນກໍປະເລີຍ ປະບໍ່ໄດ້ເຮັດ. ອັນນີ້ກໍເຮົາມັນມີລົດກໍເຮົາຊິເຮັດລອງເບິ່ງ ຈັກຊິໄດ້ຈັກບໍ່. ລອງເບິ່ງ ເນາະ ລອງເບິ່ງ. ເອົາ ມາເບິ່ງ ເອົາເງິນ ເຈົ້າເບິ່ງລາວແບກມາບໍ່ຮູ້ຈັກ. ເອົາເຂົ້າໃໝ່ອີກແລ້ວ ໄວອີ່ຫຼີເນາະ. ເຂົ້າຄືນນີ້ໃສ່ ບໍ່ມີຈັກນີ້ ກິດທອນໃຫຍ່ແຮງໃຫຍ່ ຢູ່ຂ້າງໃນແຮງ ມັນເຢັນອາກາດ. ແລ້ວເອົາກອງໄວ້ໃນຫັ້ນນີ້ ສັງກະປູນີ້. ບາງທີເຮົາກິ້ງເອົາສັງກະປູ. ກິ້ງເອົາອີ່ຫຼີ. ເອົາຂຶ້ນລົດກໍຂຶ້ນຜູ້ດຽວ. ອາໄສອົດທົນນັ້ນແຫຼະ. ອາໄສຄວາມອົດທົນແຫຼະ. ໂອເຄ ພີ່ນ້ອງເອີຍເນາະ ຕື່ນມາແຕ່ເຊົ້າໆກັນເນາະ ທາງວາລາກໍນັດທາງອ້າຍໝື່ນມາເນາະ ພີ່ນ້ອງເນາະ. ເພິ່ນຂີ່ລົດໃໝ່ເພິ່ນມາພໍດີເລີຍ. ສະບາຍດີອ້າຍໝື່ນ. ສະບາຍດີ. ມື້ນີ້ກະທາງວາລາກະນັດມາດູງານເນາະ. ແມ່ນແຫຼະ. ແຕ່ເຊົ້າເດີ. ໂດຍ. ໄປດູງານເຕົາຖ່ານເນາະ ທາງຄອບຄົວນັ້ນເດີ. ແມ່ນແຫຼະ. ກະເທີນວ່າຊິໄດ້ເຂົ້າໄປແລ້ວ ເຮົາກະແກ່ຂອງເຂົ້າໄປໃຫ້ເພິ່ນເລີຍເນາະ. ແມ່ນ. ເປັນພວກອັນນ່າ ນີ້ແຫຼະພີ່ນ້ອງເອີຍ ເປັນພວກອັນໝໍ້ແຫກ ແຕ່ກະໂປະເລື່ອຍຫຍັງກະຢ່າເນາະ. ແມ່ນ. ເປັນໃດສຽງລົດ ໄປແປງໃໝ່ລະຄັກບໍ່? ແມ່ນ. ແປງບ່ອນນັ້ນນະ ລອງຕິດໃໝ່ໃຫ້ດູ ເລັ່ງຈ້ຳໆໃຫ້ເບິ່ງດູ. ສຽງມັນຄັກບໍ່? ເອີ ພໍໄດ້ຟັງຢູ່. ພໍຟັງຢູ່. ຟັງຢູ່. ເປັນໃດບາດນີ້? ຢາກເບິ່ງລົດໄຖພີ່ນ້ອງ ຫຼັງຈາກຊື້ໄປກໍຍັງບໍ່ໄດ້ເຂົ້າໄປຢ້ຽມຢາມເພິ່ນ. ອໍ ໂທ້ ເລັ່ງດູຫາ ເລັ່ງແຮງດູ. ອໍ ດີແລ້ວເນາະ. ເອົາ ໂອເຄ ມອດກ່ອນ. ຫຼັງຈາກທີ່ວ່າຊື້ມາແລ້ວ ເຮັດຫຍັງແດ່? ຮະ? ຕອນເອົາເມືອວານຊືນນີ້ ເຮັດຫຍັງແດ່? ໄດ້ເຮັດຫຍັງ ໄປຂົນອັນນັ້ນໃໝ່. ໄປຂົນໄມ້ແລ້ວບໍ່? ແມ່ນລະ. ໄປຂົນໄມ້ມາແລ້ວ? ແມ່ນ. ໄດ້ຫຼາຍເຕີບບໍ່? ປະມານ 30 ນີ້ແຫຼະ. ໂອ້ ຂົນໄມ້ມາເຮັດຮົ້ວໃດ໋. ແມ່ນ. ໂອເຄ ເອີ ນັ້ນແຫຼະຄືພາລະກິດແລກເນາະ. ຄືວ່າອ້າຍໝື່ນ ມື້ນີ້ທາງວາລາກໍໄດ້ນັດມາເບິ່ງງານເນາະ ກໍຄືທາງຜູ້ໃຫຍ່ເພິ່ນແນະນຳມາເນາະ. ແມ່ນແຫຼະ. ກໍເລີຍວ່າຢາກໃຫ້ເຈົ້າມາເບິ່ງງານເດີ. ໂດຍ. ງານອັນ ຄືໝາຍຄວາມວ່າ ງານເຕົາທົ່ງເຕົາຖ່ານຫັ້ນແຫຼະ ເພື່ອເປັນອາຊີບເສີມໃຫ້ຄອບຄົວເຈົ້າໄດ້ເນາະ. ແມ່ນ. ເພາະວ່າຄອບຄົວນີ້ ນັບຕັ້ງແຕ່ລູກເດັກເລັກແດງ ອີ່ຫຍັງກໍເຮັດໄດ້ເບິດ ນ້ອຍໆໜຸ່ມໆ ລູກລາວຫັ້ນເຮັດໄດ້ເບິດຊຸຄົນເດີ. ແມ່ນ. ຂ້ອຍໄປເຫັນແຫຼະ ສຸດຍອດເລີຍອະ. ຂ້ອຍຢາກໃຫ້ເຈົ້າເບິ່ງນຳເນາະ. ແມ່ນລະ. ຈັກໜ້ອຍທາງວາລາກໍຊິໄດ້ພາອ້າຍໝື່ນເຂົ້າໄປເບິ່ງເນາະ ເຂົ້າໄປເບິ່ງ. ກ່ອນອື່ນເບິດກໍຊິໄດ້ໄປຊື້ເຂົ້າຂອງເຂົ້າໄປຝາກເຂົາກ່ອນເນາະ. ແມ່ນລະ. ຊິເປັນໝໍ້ແຫກແຕກກະໂປະອີ່ຫຍັງສາລະພັດເນາະ ແຕ່ຊິພາເຂົ້າໄປເນາະ. ແມ່ນລະ. ກິນເຂົ້າກິນນ້ຳແລ້ວບໍ່ນີ້? ກິນເຂົ້າກິນນ້ຳແລ້ວ. ກິນແລ້ວ? ແມ່ນລະ. ຄິດວ່າບໍ່ທັນໄດ້ກິນ ວາລາຊິ ກິນແລ້ວ. ອັນນ່າ ຍໍພາເຂົ້າໃຫ້ກິນ ບໍ່ເອົາບໍ່? ບໍ່ ບໍ່ເອົາເນາະ. ແມ່ນລະ. ເປັນຈັ່ງໃດ ຄວາມຮູ້ສຶກ ພໍໃຈບໍ່ລົດຄັນນີ້? ພໍໃຈຫຼາຍ. ດີໃຈແຫຼະ. ດີໃຈເລີຍ. ແມ່ນແຫຼະ. ຕີນມັນກໍຍັງດີເນາະ. ໂດຍ. ດີເບິດ ໄຖຄາດນີ້ດີໃໝ່ເບິດເລີຍເນາະ. ດີແລ້ວ. ສະພາບລົດໄຖສະພາບນີ້ສຸດຍອດເລີຍແມ່ນບໍ່? ແມ່ນແຫຼະ. ບໍ່ມີບ່ອນຮົ່ວຊຶມແມ່ນບໍ່ນີ້? ບໍ່ມີເນາະ. ບໍ່ມີ. ບໍ່ມີເນາະ. ໂຕນີ້ກໍເຂົາໃສ່ໃຫ້ໃໝ່ໝົດ. ເຂົາ ນັບແຕ່ຊາຍນີ້ ນີ້ ໂອ້ ກໍເຂົາໃສ່ໝົດ. ເຂົາໃສ່ໃຫ້ໃໝ່ເບິດ ແປງມື້ນັ້ນໃດ. ແມ່ນເລີຍ. ເອີ ເນາະ. ໂຕນີ້ກໍເຂົາໃສ່ໃຫ້ໃໝ່ນີ້. ໂອ້ ເອີ ນີ້ ຕົວປິດອັນນີ້ເນາະ. ແມ່ນແຫຼະ. ໂອ້ ຄັກອີ່ຫຼີ ໃສ່ໃຫ້ໃໝ່ເບິດເລີຍເນາະ. ແມ່ນ. ນີ້ພີ່ນ້ອງເອີຍ ນີ້ເບິ່ງ ເອົາເລີຍ ມັນເປັນອັນນີ້ ອັນລັອກມັນ ເອີ ຈັ່ງຊີ້ເນາະ. ແມ່ນແຫຼະ. ໂອ້ ກະວ່າໃຊ້ໄດ້ອີກເປັນ 10 ປີໄດ້ມື້ໃດນີ້. ແມ່ນແຫຼະ. ຖ້າເຈົ້າບໍລິຫານດີ ຄືວ່າໝັ່ນເຊັກລີນນ້ຳ ສຳຄັນທີ່ສຸດໝໍ້ນ້ຳ ກ່ອນຊິໄປໃສເດີ. ແມ່ນແຫຼະ. ມາໃສໃຫ້ເຕີມນ້ຳ ລອງລົງມາກະລີນເດີ. ໂດຍ. ເຂົ້າໃຈນະ. ມື້ນີ້ກໍຫາໂອກາດໃຊ້ງານເຈົ້າພໍດີເລີຍເນາະ. ແມ່ນແຫຼະ. ກໍພໍດີຊິຈ້າງເຂົາ ອັນນ່າ ຂົນຂອງເຂົ້າໄປເລີຍເດີ. ກະເທີນເຂົ້າມາແຫຼະເນາະ. ແມ່ນແຫຼະ. ກໍພໍດີນັດເພິ່ນມາດູງານ ແລ້ວກໍຊິຈ້າງວານເພິ່ນຂົນເຄື່ອງເຂົ້າໄປໃຫ້ທາງອັນຄອບຄົວ ອັນນ່າ ນ້ອງສີພະຈັນເລີຍເດີ. ໂດຍ. ເອົາ ພ້ອມບໍ່? ພ້ອມແລ້ວ. ໂອເຄ ດຽວວາລາຊິພາເພິ່ນໄປເຮັດວຽກເລີຍພີ່ນ້ອງເອີຍເນາະ. ໂດຍ. ເອົາ ຄືວ່າລົດຄັນນີ້ກະ ກ່ອນອື່ນເບິດເນາະ ກໍຕ້ອງຂອບບຸນຂອບຄຸນທາງແມ່ຕູ້ເດີ. ໂດຍ. ແມ່ຕູ້ USA ພີ່ນ້ອງເອີຍ ຜູ້ທີ່ຊ່ວຍເຫຼືອເຈົ້າໃນຄັ້ງນີ້ເນາະ. ແມ່ນແຫຼະ. ແລ້ວກະເອື້ອຍອ້າຍຈາກທາງອັນຝຣັ່ງເສດເນາະ ແລ້ວກະຕໍ່ມາກະແມ່ຕູ້ນົງ ຄຳບຸນເຮືອງເດີ. ໂດຍ. ຜູ້ໃຫຍ່ໃຈດີສາມທ່ານທີ່ມອບອັນລົດໃຫ້ເຈົ້າເນາະ. ແມ່ນ. ເອົາໄປສານຕໍ່ພາລະກິດວຽກໄຮ່ການນາເນາະ. ໂດຍ. ເວັ້ນວ່າງຈາກການເຮັດໄຮ່ນາ ກໍໄປຫາແກ່ຟືນມາເຮັດເຕົາໄດ້ເລີຍເນາະ. ແມ່ນແຫຼະ. ເຮັດເຕົາຕໍ່ເດີ. ໂດຍ. ເຮັດເຕົາ ສອງມາກໍໄປຫາແກ່ໄມ້ແກ່ຕອກ ເອົາມາເຮັດຮົ້ວເຮັດຮາວເນາະ. ແມ່ນແຫຼະ. ຫຼັງຈາກທີ່ ອັນນ່າ ໄດ້ເມືອ ເປັນຈັ່ງໃດ ນອນຫຼັບຝັນດີຢູ່ບໍ່ນີ້? ນອນບໍ່ໄດ້ຝັນດອກ. ຮະ? ຄວາມຝັນນີ້ບໍ່ໄດ້ຝັນ ແລ້ວນອນຫຼັບຝັນດີແລ້ວ. ຢ້ານວ່ານອນບໍ່ຫຼັບ. ໂອ້ ຄືວ່າບໍ່ໄດ້ລົງມານອນ ອັນ ແຍງລົດບໍ່? ບໍ່. ໃນໃສເວົ້າວ່າຊິລົງມານອນແຍງລົດຕອນແລກໆ? ບໍ່. ຮະ? ບໍ່. ແນ່ນອນແຫຼະ. ວ່າຕອນນັ້ນວ່າ ຕອນຢາກໄດ້ແຮງໆວ່າ ອັນນ່າ ຊິລົງມານອນແຍງລົດເລີຍວ່າ ຕື່ນເຕັ້ນ. ກໍເວົ້າແຫຼະ ແນວຢາກໄດ້. ຮະ? ໄດ້ກໍເວົ້າແຫຼະ ແນວມັນຢາກໄດ້ເດ້. ໂອ້ ພໍໄດ້ໄປແລ້ວບໍ່ກ້າລົງມານອນຊ້ຳ. ໂດຍ. ນອນນຳເມຍດີກວ່າເນາະ. ແມ່ນແຫຼະ. ເອີ ລະຫວ່າງລົດໄຖຄັນນີ້ກັບເມຍເລືອກໃຜເອົາ? ຮະ? ເອີ ເອົາໝົດສອງຢ່າງ. ເອົາໝົດສອງຢ່າງ ໂລບ ຂໍໃຫ້ ເອີ ເນາະ ຂໍໃຫ້ເລືອກຢ່າງດຽວ ຫ້ວຍ ຕ້ອງ ເອີ ເລືອກບໍ່ໄດ້. ເລືອກບໍ່ໄດ້ ມັກເບິດສອງ. ເອີ ເລືອກເມຍກໍເສຍໃຈລົດໄຖບໍ່? ແມ່ນ. ເອີຍ ລົດໄຖມີຫົວໃຈດ້ວຍບໍ່? ແມ່ນ. ແມ່ນ. ເລືອກລົດໄຖກໍເສຍໃຈເມຍເນາະ. ແມ່ນແຫຼະ. ເອົາເບິດສອງເລີຍ. ແມ່ນ. ເອົາແລ້ວ ວ່າຊັ້ນອີກເນາະ. ເອົາ ຈັ່ງໃດກະ ຄືວ່າລົດໄຖຄັນນີ້ ເອົາໄປອັນນັ້ນເດີ ໂດຍ ເອົາໄປສ້າງສາພັດທະນາຄອບຄົວເຈົ້າຂອງໃຫ້ມັນດີຂຶ້ນເດີ. ໂດຍ. ຕໍ່ໄປກະເຮັດທັນຢູ່ດອກນາປີນີ້ເນາະ ມີລົດໄຖແຫຼະ. ແມ່ນແຫຼະ ເຮັດທັນແຫຼະ. ອໍ ເຮັດທັນແມ່ນບໍ່? ແມ່ນ. ເອົາ ຂໍຖາມຈາກໃຈອີ່ຫຼີ ຫຼັງຈາກຂັບລົດເມືອນີ້ ຊາວບ້ານເຂົາແນມບໍ່? ໂອ້ ເຂົາແນມແຫຼະ ເຂົາໄປເບິ່ງແຫຼະ ເຂົາເຕັດລອງເບິ່ງວ່າ ບ້າ ອໍ ໂທ້ ລົດໄຖເຈົ້ານີ້ຄັນດີວ່າ. ເຂົາວ່ານະ. ແມ່ນ. ສຸດຍອດເລີຍ. ສຸດຍອດ. ເຂົາບໍ່ຖາມຊື້ຕໍ່ບໍ່ເລີຍ? ຮະ? ເຂົາບໍ່ຖາມຊື້ຕໍ່ບໍ່? ບໍ່ ອ້າຍເຮົາມັນພາປ່ຽນກັນ. ບໍ່ ເຮົາວ່າບໍ່ປ່ຽນ. ພາປ່ຽນກັບລົດໄຖລາວຫະ? ແມ່ນແຫຼະ. ເວົ້າ ບໍ່ ບໍ່ປ່ຽນ. ບໍ່ປ່ຽນເລີຍ. ບໍ່. ເອີ ຄັກແລ້ວຕິ. ແມ່ນແຫຼະ. ແໜ້ນຕັບເນາະ. ໂດຍ. ບໍ່ໄດ້ມີບ່ອນຮົ່ວບ່ອນຍ້ອຍ ພີ່ນ້ອງເອີຍເນາະ. ບໍ່ມີ. ຖືວ່າຂອງດີເລີຍເນາະ. ແມ່ນແຫຼະ. ເອົ້າ ກໍໂອເຄເດີ. ໂດຍ. ມີແຕ່ວ່າສູ້ຕໍ່ໄປ ໄປເບິ່ງງານແຫຼະ ກັບເມືອແຫຼະ ພັດທະນາເຈົ້າຂອງ. ໂດຍ. ເນາະ. ແມ່ນແຫຼະ. ໂອເຄ ພີ່ນ້ອງເອີຍ ທາງວາລາກໍຊິໄດ້ພາເພິ່ນໄປຊື້ເຂົ້າຂອງກ່ອນເນາະ. ໂອເຄ ພົບພໍ້ກັນພຸ້ນແຫຼະ ຕະຫຼາດພຸ້ນແຫຼະ ພີ່ນ້ອງເອີຍ ແລ້ວກໍຊິໄດ້ເຂົ້າໄປມອບເຂົ້າຂອງໃຫ້ທາງອັນຄອບຄົວນ້ອງສີພະຈັນເລີຍເນາະ ພີ່ນ້ອງ. ໂອເຄ ອ້າວ ໂອເຄ ພີ່ນ້ອງເອີຍເນາະ ທາງວາລາກະເດີນທາງມາຮອດຕະຫຼາດແລ້ວ ຊິໄດ້ຊື້ເຂົ້າຂອງ ຂອງຕາມຈຸດປະສົງຂອງທາງອັນແມ່ຕູ້ USA ເນາະ ພີ່ນ້ອງເອີຍເນາະ. ເພິ່ນກະກຳຊັບໄວ້ເນາະ ທາງວາລາວ່າເນາະ ໃຫ້ຊື້ໝໍ້ເນາະ ສາມຊະນິດເນາະ ແລ້ວກະພວກໄຂ່ ພວກອັນນ່າ ໃຫ້ທາງອັນຄອບຄົວອັນນ້ອງສີພະຈັນແດ່ ເພິ່ນວ່າ ເພິ່ນກະສົງສານນ້ອງໆເນາະ. ວາລາກະຊິມາເລືອກເອົາໝໍ້ແຫກ ແຕ່ກະໂປະ ຖ້ວຍ ບ່ວງ ພີ່ນ້ອງເອີຍເນາະ. ນີ້ເນາະ ພີ່ນ້ອງເອີຍ ເບິ່ງ ອັນນີ້ໝໍ້ນ້ອຍເນາະ ພີ່ນ້ອງເອີຍ ໜຶ່ງອັນເນາະ ແລ້ວກະໝໍ້ອັນນີ້ສາມລຸ້ນເນາະ ໜຶ່ງອັນນີ້ ພີ່ນ້ອງເອີຍ ແລ້ວກະອັນນີ້ ອັນໃຫຍ່ນີ້ ພີ່ນ້ອງ ຮູ້ເທົ່າໃດວະນີ້ ລະແສນບໍ່ນີ້ ໜຶ່ງອັນນີ້ ພີ່ນ້ອງ. ໄປໃສບັດນີ້ ເອົາໝໍ້ກະທະໃຫ້ແດ່ ມີບໍ່? ໝໍ້ກະທະ. ສະບາຍດີ. ເອົາ ພີ່ນ້ອງເອີຍ ໝໍ້ກະທະເນາະ. ລາຄາເທົ່າໃດນີ້ຮະ? ຕົວນີ້ 110,000 110,000 ຕົວນີ້ 80. ໂອ້ ແພງເນາະ ໝໍ້ຄູ່ມື້ເນາະ. ເອົານັ້ນແດ່ ເອົາບ່ວງນຳແດ່ເດີ ບ່ວງ 2 ໂລເດີ ຖ້ວຍ 2 ໂລ. ເອົາອັນນີ້ແດ່ ທັບພີແດ່ເດີ ໂຕທອດໄຂ່ຮະ. ນ້ຳມັນ. ເອີ 2 ໂລ ເອີ ເອີ. ເອີ ພີ່ນ້ອງເອີຍ ເອົາໂລໜຶ່ງບໍ່ 2 ໂລ? ເອົາໂລໜຶ່ງ ເບິ່ງ ຖົ່ວໂຕນີ້ເດ້ສະ? ໂລໜຶ່ງ 65 ມີ 10 ໃບ. ເອີ ເອົາໂລໜຶ່ງອັນນີ້ 10 ໃບ. ເອົານ້ອຍສ່ຳນີ້ໂລໜຶ່ງເນາະ. ໄປ ລະບຽບບໍ່ນີ້. ພີ່ນ້ອງເອີຍ ແລ້ວເອົາອັນນັ້ນນຳແດ່ ໄຂ່ສອງແຕະເດີ ມາມ່າສອງແກັດ ເອົາໂຕຢຳໆກໍໄດ້ ຢຳໆ ລົດຊົມສອງ ຢຳໆກັບໄວໆກໍໄດ້ ເອົາຄູ່ກັນ ໄດ້ເອົາຢ່າງລະແກັດນະ. ໃຫ້ເພິ່ນຈົດໃຫ້ເນາະ. ພໍດີບໍ່ຫຼາຍເຫັນນ້ອງໆເພິ່ນວານນີ້ ບໍ່ມີຜ້າ ອັນນ່າ ປິດຈະມູກເນາະ ພີ່ນ້ອງເນາະ. ດຽວເວລາຊິສັ່ງ ເອົາຜ້າປິດຈະມູກຫັ້ນນະ ຜ້າປິດຫູດັງຫັ້ນ ເອົາໃຫ້ສອງອັນນັ້ນນະ ສອງຊຸດນະ ສອງແພັກ ແພັກເທົ່າໃດນະ? ສອງສົບ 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 ສອງ 5,000 ເອົາສອງສົບເອົາມາໃຫ້ນະ. 50 ທັງເບິດເທົ່າໃດນະ? 800,000 80,000 880,000 ເນາະ. ພີ່ນ້ອງເອີຍ ເວລາກໍຊິຈ່າຍເພິ່ນ 880,000 ເນາະ. ອັນນີ້ກໍເປັນເງິນແມ່ຕູ້ເນາະ ທີ່ເພິ່ນໃຫ້ທາງອັນບໍ່ຫຼ້າມາຈັດການໃຫ້ເນາະ. ທັງເບິດກໍ 880,000 ພີ່ນ້ອງເອີຍ ເວລາຈະໃຫ້ 900,000. ເອົ້າ ອັນນັ້ນມັນ 900,000 ລອງເບິ່ງ. ໂອເຄ ນີ້ ເວລາກໍຍັງມີພາລະກິດ ອັນ ຊິໄດ້ໄປຊື້ເສື້ອຜ້າໃຫ້ເພິ່ນເພີ່ມເຕີມອີກເນາະ. ເພິ່ນກໍຊ່ວຍເຫຼືອມາເນາະ ພີ່ນ້ອງເອີຍ 200 ພີ່ນ້ອງເອີຍ. ເວລາກໍຊິໄດ້ພາເພິ່ນມາຊື້ ສົ່ງເສື້ອອີກຮອບຕໍ່ໄປເນາະ ພີ່ນ້ອງເນາະ. ໂອເຄເນາະ ພີ່ນ້ອງເອີຍ ເວລາກໍຊິເຂົ້າໄປກ່ອນເນາະ ຊິເຂົ້າໄປພ້ອມອ້າຍໝື່ນເນາະ ລາກເຂົ້າຂອງເຂົ້າໄປໃຫ້ເນາະ ພີ່ນ້ອງເອີຍ. ໂອເຄ ໄປພົບພໍ້ກັນຢູ່ບ່ອນອ້າຍໝື່ນ ພີ່ນ້ອງເອີຍ. ໂອເຄເນາະ ກໍຄືວ່າພາລູກເຈົ້າໄປນຳເດີ ໄປເບິ່ງງານ ພາເມຍໄປນຳ. ສ່ວນຄົນທີ່ເຫຼືອ ຫຼືວ່າຊິໄປນຳກັນບໍ່ ໄປເບິ່ງງານ? ເຂົາໃຫ້ຢູ່ທີ່ນີ້ເລີຍ. ມີຈັກຄົນນະ? ມີຈັກຄົນນະຊິໄປ ເຂົ້າໄປຫາບ້ານລາວ? ໄປ ນີ້ພີ່ນ້ອງເອີຍ ເວລາກໍຊິພາເຂົ້າຂອງເຂົ້າໄປເນາະ. ລູກເຮົາກໍໄປ. ໄປເບິ່ງງານ ແລ້ວກະອັນນັ້ນເດີ ອ້າຍໝື່ນເດີ ອັນນ່າ ເບິ່ງວິທີຫຍັງແຫຼະ ພັດທະນາເຈົ້າຂອງເດີ. ນັ້ນແຫຼະ. ໂອເຄເນາະ ອອກໄປພົບພໍ້ກັນຢູ່ບ້ານນັ້ນເລີຍ ໄປ. ໄປ. ເອົາ ພີ່ນ້ອງເອີຍ ທາງຄອບຄົວອ້າຍໝື່ນກະເດີນທາງມາຮອດບ້ານນ້ອງສີພະຈັນລະ ພີ່ນ້ອງ. ພຸ້ນ ທາງຊຸມເພິ່ນກະບໍ່ຮູ້ວ່າເຮັດຫຍັງເນາະ ພີ່ນ້ອງເອີຍ. ເວລາຊິໄປເບິ່ງກ່ອນ. ໂອ້ໂທ້ ພາກັນເຮັດຫຍັງນະຫະ? ຮະ? ຂຸດຈະດູດນ້ຳ. ໂອ້ ໂຕນີ້ເນາະ ຂຸດມາດູດໃສ່ໂຕນີ້. ສະບາຍດີ. ໂອ້ ຊິດູດນ້ຳໃສ່ຕະກ້ານະ. ຊິເຮັດຢູ່ໃສ? ໂອ້ ຊິເຮັດນາ ອັນ ຊິເຮັດນານ້ອງບັດນີ້ເນາະ. ນ້ອງເພິ່ນໃຫ້ເຮັດເນາະ ປີນີ້ເນາະ. ສະບາຍດີນ້ອງລຸຍ. ນາໂຕນີ້ເພິ່ນໃຫ້ເຮັດທຸກປີເລີຍ. ໂດຍ. ໄປ ບັດນີ້ມີ ອັນນ່າ ເຂົ້າຂອງມາໃຫ້ ໄປ ມາເອົາພີ້. ຜູ້ນີ້ພາ ອັນ ທາງຄອບຄົວອ້າຍໝື່ນມາເບິ່ງງານເນາະ ພີ່ນ້ອງເອີຍ. ພີ່ນ້ອງເອີຍ ບາດນີ້ກະມາພົບໜ້າກັນຄັ້ງແລກ ຖາມກັນຈັ່ງໃດນະ? ຮະ? ຖາມວ່າເພິ່ນບ້ານຢູ່ໃສ? ວ່າບ້ານທີ່ບ້ານນາຫຍັງນະ? ນາກຳລັງເນາະ. ສະຫວັດດີນ້ອງລຸຍ ສະຫວັດດີ. ເອົ້າ ມື້ນີ້ກະເດີ ທາງອັນ ວາລາກະພາເພິ່ນມາເບິ່ງງານເດີ. ໂດຍ. ແນະນຳເຕົາຖ່ານໃຫ້ເພິ່ນຮູ້ແດ່ເດີ. ວ່າຕໍ່ໄປທາງວາລາຢາກໃຫ້ເພິ່ນເຮັດຄືຄອບຄົວເຈົ້າຫັ້ນແຫຼະ. ໂດຍ. ເນາະ ເພາະວ່າເພິ່ນມີລົດໄຖແລ້ວເດ້. ໂດຍ. ເພາະວ່າດຽວຊິພາໄປເບິ່ງງານເລັກໆນ້ອຍໆເນາະ. ເອົ້າ ໂດຍ ມື້ນີ້ກະມີເຂົ້າຂອງມາຝາກເດີ. ໂດຍ. ກະໃຫ້ທາງເພິ່ນລາກແກ່ເຂົ້າມາພໍດີເລີຍເດີ. ໂດຍ. ເອົ້າ ອັນນີ້ກະເປັນຂອງທາງແມ່ຕູ້ USA ເດີ. ໂດຍ. ແມ່ຕູ້ USA. ໂດຍ. ຜູ້ເພິ່ນຊ່ວຍເຫຼືອເນາະ ທາງຄອບຄົວອ້າຍໝື່ນນຳນີ້ແຫຼະເດີ. ໂດຍ. ເພິ່ນຮູ້ບໍ່ ເພິ່ນຊ່ວຍເຫຼືອຄອບຄົວອ້າຍໝື່ນເທົ່າໃດແຫຼະ? ເປັນພັນປາຍໄດ໋ນີ້ ພັນປາຍຫຼຽນແລ້ວໄດ໋. ລົດໄຖຄັນນີ້ເພິ່ນກໍຊ່ວຍຊື້ໃຫ້ນີ້. ໂດຍ. ກະມືສອງ ແຕ່ວ່າຍັງໂອເຄ ໃຊ້ໄດ້ການໄດ້ດີ 20 ປາຍລ້ານພຸ້ນໄດ໋ນີ້ 20 ລ້ານເນາະ. ແລ້ວບັດນີ້ເພິ່ນກະ ອັນນ່າ ເຫັນຄອບຄົວເຈົ້ານຳເດີ. ໂດຍ. ທຳມະດາບໍ່ໄດ້ມາແຈ້ງຂ່າວດີດອກ ແຕ່ວ່າເພິ່ນໃຫ້ຊື້ເຂົ້າຂອງໃຫ້ເນາະ. ເປັນຖ້ວຍເປັນບ່ວງມີແລ້ວບໍ່? ພໍໃຊ້ຢູ່. ແຕ່ວ່າມັນບໍ່ຫຼາຍແມ່ນບໍ່? ໂດຍ. ບໍ່ມີໝໍ້ຕົ້ມອັນມາມ່າແມ່ນບໍ່? ໂດຍ. ບັດນີ້ບໍ່ມີໝໍ້ຕົ້ມມາມ່າກໍຊື້ມາໃຫ້. ເອົາ ນີ້ໆ ດຽວໄປແກະເບິ່ງຢູ່ເຮືອນພຸ້ນໄປ. ເອົາມາຮັບເອົາ. ມາ ອັນນ່າ ຈະມາຍໍເອົາ ເອົາໄຂ່ນີ້. ໄປ ໄປ ອ້າຍມືເຂົ້າໄປນັ່ງຫຼິ້ນນຳເພິ່ນພຸ້ນ ເຮືອນເພິ່ນພຸ້ນ ໄປ. ນີ້ແຫຼະພີ່ນ້ອງເອີຍ ພາອ້າຍໝື່ນມາເບິ່ງເຕົາຖ່ານ ວິທີເພິ່ນເຮັດເດີ. ເພິ່ນເຮັດຈັກປີເຈົ້າຮູ້ບໍ່ນີ້? ເພິ່ນເຮັດຕັ້ງແຕ່ອັນລູກເພິ່ນຍັງນ້ອຍໆ ຫາເງິນຊື້ເຂົ້າອັນນັ້ນກິນເນາະ. ເຂົາເອີ້ນວ່າມັນເປັນອາຊີບເສີມ ຖ້າເຮັດໄດ້ ເຮົາຕ້ອງເຮັດຫຼາຍໆຢ່າງນີ້. ຄອບຄົວລາວນີ້ມີເປັດ ມີໄກ່ ມີຫຍັງນຳ ແມ່ນບໍ່ແຫຼະ? ມີໝູ ມີຫຍັງແຮ່ງດີແຫຼະ ມີແບ້ ມີອັນນັ້ນນີ້ ສັດລ້ຽງຫຼາຍໆຢ່າງ ມັນຈະໄດ້ກຸ້ມຄອບກຸ້ມຄົວແມ່ນບໍ່? ແມ່ນແຫຼະ. ນຳໄປພັດທະນາເຈົ້າຂອງເນາະ. ໄປ ຂຶ້ນໄປຫຼິ້ນເທິງເຮືອນເພິ່ນ. ເຮືອນເພິ່ນໃຫຍ່ບໍ່? ຮະ? ໃຫຍ່ບໍ່? ເອົາຂຶ້ນ. ພີ່ນ້ອງເອີຍ ແຕ່ກີ້ແຮ່ງແຍ່ບໍ່ເຈົ້າ? ແມ່ນ. ເອົາເມຍອາຍຄືບໍ່ເອີ້ນມາໃຫ້? ຫຶ ນີ້ເຮົາ ກິນນ້ຳກ່ອນ. ໄປ ໃຫ້ມາກິນເຂົ້າກິນນ້ຳກັນເນາະ. ເນາະ. ເຂົ້າມາ. ຫ້ອງເມຍອ້າຍໝື່ນເນາະ. ແມ່ນແຫຼະ. ບາດນີ້ ພີ່ນ້ອງເອີຍ ນີ້ແຫຼະ ຊ່ວຍ ຊ່ວຍຂຶ້ນ. ເວົ້າກັນແຫຼະ ເຊີນແຂກຂຶ້ນເຮືອນນະເນາະ ແມ່ນບໍ່? ເຊີນແຂກຂຶ້ນເຮືອນບັດເນາະ. ໂດຍ ໂດຍ ໂດຍ. ຕາມຄວາມຮູ້ຈັກກັນໄວ້ ເຮືອນນ້ອຍໆເນາະ ບໍ່ມີບ່ອນຢູ່ ບໍ່ມີໃຊ້ເນາະ. ນີ້ແຫຼະ. ເຮັດຈັ່ງໃດເນາະ. ເພິ່ນກໍແຮ່ງໃນແຫຼະແຕ່ກີ້ຮະ ຈົນບໍ່ມີຮອດຫຼັງຄາ ຫຼັງຄາຊິທັບຫົວນະ. ແມ່ນ. ສຸດທ້າຍຍັງດູດີກວ່າແຫຼະ. ດີໃຈແຫຼະ. ນີ້ຄອບຄົວນີ້ ອັນນ່າ ຫຼັງຄາຊິທັບແລ້ວ ຫຼັງຄາແຕ່ກີ້. ແມ່ນ. ຖ້າບໍ່ມີວາລາດ ປັດຈຸບັນຈັກຊິເປັນຈັ່ງໃດເນາະ. ຈັກ. ເຂົ້າໄປຊ່ວຍເພິ່ນນະເນາະ. ເອົ້າ ບັດນີ້ກະ ອັນນັ້ນເດີ ຊິໄດ້ມອບເຂົ້າຂອງໃຫ້ອັນນັ້ນເດີ. ເອົາ ແກະເບິ່ງ ມີບໍ່ໝາກກະທະນີ້? ຍັງບໍ່ມີ. ບໍ່ມີເນາະ ຍັງບໍ່ມີເດີ ເດີ ອັນນີ້ຜ້າປິດປາກເດີ. ເອົາຕອນນັ້ນຊິເວົ້າໃຫ້ຟັງເດີ. ນ້ຳມັນພືດ. ແລ້ວກໍອັນນີ້ກໍຖ້ວຍ. ຖ້ວຍ 2 ໂຫຼ. ອັນນີ້ກໍຖ້ວຍ. ຖ້ວຍໃຫຍ່ ຖ້ວຍນ້ອຍເນາະ. ໝໍ້ມັນມີສາມຊະນິດເດີ. ອັນນີ້ກໍໝໍ້ ໝໍ້ນ້ອຍ. ໝໍ້ນ້ອຍ ໝໍ້ລວກມາມ່ານະຮະ. ໝໍ້ນ້ອຍ. ສາມຊະນິດ. ສອງ ສອງອັນ ແລ້ວກໍມີບ່ວງ. ມີບ່ວງ 2 ໂຫຼ. ບ່ວງ 2 ໂຫຼ. ຄັກບໍ່ ບາດນີ້ມີແຕ່ໄດ້ຂອງໃໝ່ເບິດໄດ໋ນີ້ຮະ. ຄືຂອງທຸກສິ່ງທຸກຢ່າງທີ່ຊ່ວຍເຫຼືອຊຸມເຈົ້າ ມີແຕ່ຂອງໃໝ່ເບິດເລີຍ. ໂດຍ. ແກະກ່ອງເອົາມາໃນຮ້ານເລີຍ ຍັງບໍ່ມີໃຜໃຊ້ເນາະ. ຊຸມເຈົ້າໄດ້ໃຊ້ເປັນຄົນແລກເລີຍເນາະ. ໂດຍ. ໂດຍ. ເປັນຈັ່ງໃດຄວາມຮູ້ສຶກ ດີໃຈບໍ່ນີ້? ດີໃຈຫຼາຍ ໆ. ແມ່ຕູ້ເດີ USA ປຽບສະເໝືອນເທວະດາຂອງຄົນທຸກຍາກເລີຍແຫຼະເນາະ. ເພິ່ນເຫັນໃຜກະ ອັນນ່າ ເພິ່ນບໍ່ເລືອກ ຂໍແຕ່ເພິ່ນໄດ້ເບິ່ງວ່າທຸກຍາກ ເພິ່ນຊ່ອຍເບິດເລີຍ. ໂດຍ. ຈັກຊິເຮັດຈັ່ງໃດເນາະ ໃນຄວາມເອັນດູເມດຕາສົງສານຂອງເພິ່ນເນາະ. ໂດຍ. ເນາະ ເພິ່ນກໍໄດ້ຝາກໄວ້ໃຫ້ວາລາດແຕ່ດົນແລ້ວແຫຼະເນາະ. ໂດຍ. ເພິ່ນກໍໄດ້ຢ້ຳວ່າ ເງິນໂຕນີ້ເນາະ. ໂດຍ. ຂະໜາດເພິ່ນປ່ວຍເນາະ ເວົ້າງ່າຍ ປັດຈຸບັນນີ້ເພິ່ນປ່ວຍຢູ່. ໂດຍ. ເນາະ ວາລາດກະຄ່ອນຂ້າງຈະເປັນຫ່ວງເພິ່ນເນາະ ໂທຫາບາງເທື່ອກະຕິດແດ່ບໍ່ຕິດແດ່ ເພາະວ່າເພິ່ນປ່ວຍແຮງເນາະ. ໂດຍ. ອາການຜ່າຕັດເນາະ ແລກໆກະຜ່າຕັດຫູ ແລ້ວໄປກິນຢາຫຼາຍກະ ແບບວ່າ ດ້ວຍຄວາມທີ່ເພິ່ນອາຍຸຫຼາຍແລ້ວເນາະ. ໂດຍ. ກໍເລີຍແບບວ່າກິນຢາຫຼາຍນຳແດ່ ກໍກ່ຽວກັບອັນ ຄົນເຮົາກໍມັກໄຂຫຼັງເນາະ ພາສາລາວເຮົາເອີ້ນເນາະ ຢູ່ພາສາໄທກໍໄຕເນາະ. ໂດຍ. ໂດຍ. ແລ້ວກໍເພິ່ນຕ້ອງໃຊ້ເຄື່ອງເດີ ຟອກເລືອດເນາະ ປັດຈຸບັນນີ້ເນາະ. ໂດຍ. ກໍຄືວ່າເພິ່ນໜ້າສົງສານຫຼາຍເດ້ ທາງແມ່ຕູ້. ໂດຍ. ຜູ້ທີ່ຊ່ວຍເຫຼືອຄອບຄົວຄົນທຸກຍາກຫຼາຍໆໝ່ອງຫຼາຍໆບ່ອນເນາະ ກໍໃຫ້ທຸກຄົນ ໄດ້ມືນຕາອ້າປາກໄດ້ອີກຄັ້ງໜຶ່ງກໍຄືເພິ່ນເນາະ ເພິ່ນກໍຊ່ອຍຫຼາຍໆໝ່ອງຫຼາຍໆບ່ອນເນາະ. ໂດຍ ຕັ້ງແຕ່ເພິ່ນຊ່ອຍມານີ້ ບໍ່ແມ່ນເປັນຮ້ອຍຄົນແລ້ວບໍ່? ຊ່ອຍເຮັດວັດເນາະ ຊ່ອຍທຸກສິ່ງທຸກຢ່າງ. ໂດຍ ບໍ່ວ່າຈະຊ່ອຍ ອັນນ່າ ຂໍອະນຸຍາດນຳເນາະ ໝາແມວຊ່ອຍເບິດ. ອັນນີ້ຄືຜູ້ໃຫຍ່ທີ່ໃຈບຸນທີ່ສຸດເລີຍເນາະ ເນາະ. ໂດຍ ບາດນີ້ຄືຊຸມເຈົ້າກະເດີ ໄຂ່ສອງແຜງ ອັນນ່າ ໝີ່ໄວໆ ຍຳໆ ຈຳໂບ້ເນາະ. ໂດຍ ເຂົ້າຂອງອັນນີ້ ເບິດຢູ່ 8 ລ້ານ ເອີຍ ຂໍອະນຸຍາດນະ ເບິດຢູ່ 800,000 ເດີ. ໂດຍ 890,000 ເດີ. ໂດຍ ເງິນ 200 ເນາະ ເພິ່ນຝາກມາກໍຖືກຢູ່ 4,200,000 ເນາະ. ໂດຍ ວາລາກະຊິໄດ້ບິແບ່ງໃຫ້ທາງອ້າຍໝື່ນນຳແດ່ມື້ນີ້. ໂດຍ ມາກະ ອັນ ບໍ່ມີຮອດຄ່ານ້ຳມູກນ້ຳມັນເນາະ. ໂດຍ ແຕ່ຜູ້ໃຫຍ່ເພິ່ນວ່າ ແລກໆກະຜູ້ໃຫຍ່ເພິ່ນຄືທາງແມ່ຕູ້ແຫຼະ ເພິ່ນວ່າ ອັນນັ້ນເດີ ເພິ່ນວ່າຫາອ້າຍໝື່ນພາຊຸມເຈົ້າໄປຊື້ເສື້ອຜ້າແດ່ ເພິ່ນວ່າເນາະ ແລ້ວກໍຊື້ເຂົ້າຂອງພວກນີ້ເນາະ. ກໍເລີຍວ່າມື້ນີ້ເນາະ ທາງວາລາຊິທຳພາລະກິດເນາະ. ໂດຍ ອັນນ່າ ກ່ຽວກັບການຊື້ດິນແຫຼະ ຍັງລໍຖ້ານາຍບ້ານເດີ. ໂດຍ ແລ້ວກໍເລີຍວ່າ ກະເທີນວ່ານະ ກະເຈົ້າກໍຄືຊິບໍ່ໄດ້ອອກໄປດອກ ຢ້ານມັນຄ່ຳເນາະ. ໂດຍ ກໍເລີຍກໍຢາກໃຫ້ເຂົາ ອ້າຍໝື່ນມາເບິ່ງງານນຳເຈົ້າເລີຍ. ໂດຍ ໂດຍ ແນະນຳເຂົານີ້ເດີ. ໂດຍ ວິທີເຮັດເນາະ. ໂດຍ ແລ້ວວາລາກະຊິອະທິບາຍໃຫ້ຟັງເລື່ອງເງິນຫັ້ນແຫຼະເດີ. ໂດຍ ເພິ່ນໃຫ້ມາ 200 ຊື້ໂຕນີ້ແລ້ວ ແລະ ລອບໜ້າອີກເດີ. ໂດຍ ຖ້າຊຸມເຈົ້າວ່າງມື້ໃດຈັ່ງພາກັນໄປເບິ່ງເສື້ອຜ້າອີກເນາະ. ໂດຍ ໂດຍ ອັນນີ້ກໍໃຊ້ໄປຢູ່ປະມານອັນ ເວົ້າງ່າຍໆຄືໃສ່ຄ່ານ້ຳມັນລົດໃຫ້ອ້າຍໝື່ນແດ່ເນາະ ຕົກໄປ 50,000 ເດີ. ໂດຍ ແລ້ວກໍຊິໃຫ້ຄ່າເພິ່ນນີ້ແຫຼະ ອັນນີ້ກໍເປັນຈຸດປະສົງຂອງຜູ້ໃຫຍ່ເນາະ. ໂດຍ ເພິ່ນວ່າຄ່າມາເບິ່ງງານ ແລະ ຄ່າລາກແກ່ ອັນນີ້ໃຫ້ເຈົ້ານຳເນາະ. ໂດຍ ໝ່ອງປະມານອັນ 300,000 ຊິໃຫ້ເພິ່ນເນາະ ເພິ່ນເດີນທາງມາໄກເດີ. ໂດຍ ເອົ້າ ບໍ່ເປັນຫຍັງເນາະ. ໂດຍ ອ່ະ ບາດນີ້ຊິໃຫ້ເຈົ້າຂອບບຸນຂອບຄຸນເດີ. ໂດຍ ຂອບບຸນຂອບຄຸນແມ່ຕູ້ USA ເດີ. ໂດຍ ເອົາ ພະນົມມືຂຶ້ນ. ຂອບຄຸນຫຼາຍ ໆ ໂດຍ ເອື້ອຍ ທີ່ແມ່ຕູ້ ແມ່ຕູ້ ແມ່ຕູ້ USA USA ໃຫ້ຢູ່ດີມີແຮງເດີ. ສາທຸ ສາທຸ ໃຫ້ເພິ່ນຫາຍເນາະ. ໂດຍ ຫາຍປ່ວຍໄວໆເນາະ. ໄດ້ ຂ້ອຍກະຂອບຄຸນຫຼາຍໆ. ໂດຍ ຂ້ອຍໄດ້ຮັບຂອງແລ້ວມື້ນີ້. ໂດຍ ກໍໃຫ້ເພິ່ນ ໃຫ້ຢູ່ດີມີແຮງ ເພິ່ນກໍໃຫ້ເຂົາຢູ່ດີມີແຮງເນາະ ແມ່ຕູ້ເນາະ. ເຈັບບໍ່ໃຫ້ໄດ້ ໄຂ້ຢ່າໃຫ້ມີເດີ ແມ່ຕູ້ເດີ. ສາທຸເນາະ ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນເດີ ແມ່ຕູ້ເອີຍ. ສາທຸ ໃຫ້ຫາຍໄວ ໆ ໃຫ້ຫາຍໄວໆເດີ ທີ່ເຈັບປ່ວຍເດີ ແມ່ຕູ້ເດີ. ສາທຸ ສາທຸເນາະ. ເອົ້າ ພີ່ນ້ອງເອີຍ ທາງອັນວາລາກໍໄດ້ມາເຮັດຕາມຈຸດປະສົງເປັນທີ່ຮຽບຮ້ອຍແລ້ວເນາະ. ໂດຍ ຂໍໃຫ້ທາງແມ່ຕູ້ເພິ່ນເນາະ ຜູ້ທີ່ບໍ່ສະບາຍກໍຂໍໃຫ້ເພິ່ນຢູ່ດີມີແຮງ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ປາສະຈາກໂລກໄພໄຂ້ເຈັບເນາະ ຂໍໃຫ້ເພິ່ນຫາຍດີ ດີໄວ ດີວັນດີຄືນເດີ. ສາທຸ ບຸນຮັກສາເທວະດາຄຸ້ມຄອງເພິ່ນເນາະ. ສາທຸ ໂດຍ ໂດຍ ເອົ້າ ດີໃຈນຳເດີ. ດີໃຈນຳ ໂດຍ ໂດຍ ດີໃຈນຳ. ມື້ນີ້ຂ້ອຍກໍດີໃຈຈົນເວົ້າບໍ່ເປັນ ເນາະ ດີໃຈຈົນເວົ້າຫຍັງບໍ່ອອກເລີຍ. ແມ່ນ ເປັນຈັ່ງໃດ ເຄື່ອງຂອງມັນຫຼາຍບໍ່? ຫຼາຍ ບໍ່ເຄີຍເຫັນແຕ່ກີ້ແບບນີ້ ເພາະວ່າຜູ້ຫາກໍເຫັນອັນນີ້ຈົນເວົ້າບໍ່ເປັນເລີຍ. ໂດຍ ເອົາ ບັດນີ້ ຈິດຕັ້ງອົກຕັ້ງໃຈ ຄືວ່າຕໍ່ໄປອີກເດີ ເງິນໃນສ່ວນທີ່ເຫຼືອເດີ ໂດຍ ວາລາຊິພາຊຸມເຈົ້າໄປເອົາຊຸດເນາະ ເສື້ອຜ້າໃໝ່ອີກ. ດີໃຈບໍ່ບັດນີ້? ດີໃຈ. ຊິເອົາໂຕງາມເດີໃຫ້ບັດນີ້ເດີ. ໂດຍ ມັກອັນນ່າ ຊົງຢີນມື້ນ່ະໃສ່ງາມບໍ່? ງາມ. ຊິເອົາໄວ້ໃສ່ໄປໃສນະ? ໄປງານດອງ. ເອີ ດີແຫຼະ ດີໃຈ. ຊິໃສ່ໄປງານດອງ. ໂດຍ ຊິເອົາຜົວແຫຼະ. ບໍ່ ຍັງເນາະ. ໂອ້ ຊິໃສ່ໄປທ່ຽວດອງ. ອໍ ເນາະ ເນາະ ເວົ້າຫຍອກນ້ອງໆເພິ່ນນະ ນ້ອງຊຸຍ ເອີ ເວົ້າເກັ່ງເດ້ຫາ. ບັດນີ້ເດີ ຊິແນະນຳໃຫ້ເດີ. ເອົາ ຫຼັງຈາກອັນນັ້ນ ອັນນີ້ເນາະ ວາລາກໍຊື້ມາເດີ. ຮູ້ບໍ່ຫຍັງອັນນີ້? ຜ້າປິດປາກ. ຜ້າປິດປາກ. ເອີ ນີ້ສຳຄັນທີ່ສຸດເດີ. ໂດຍ ຄືທາງອັນ ບ່າວຫຼ້າເປັນຫ່ວງຊຸມເຈົ້າເດີ. ໂດຍ ໂດຍ. ທຸກໆຄັ້ງທີ່ໄປເອົາອັນຖ່ານອອກຈາກເຕົາເດີ. ໂດຍ. ໃຫ້ໃຊ້ຄົນລະອັນເດີ. ໂດຍ. ເອົາໄວ້ໃຊ້ຄົນລະອັນເນາະ. ຖືວ່າໃຊ້ ອັນນ່າ ມັນໃຊ້ໄດ້ຢູ່ປະມານສາມສີ່ເທື່ອເດີ. ໂດຍ ທັນຂາດແລ້ວຖິ້ມ ປ່ຽນເອົາໃໝ່. ໂດຍ ເດີ ຖ້າເບິດແລ້ວບອກເດີ. ໂດຍ ຄືວ່າເອົາອອກເບິດແລ້ວເນາະ ຖ່ານເນາະ. ໂດຍ ມື້ນີ້ກໍພາກັນເຮັດອັນຕະກ້າເນາະ. ໂດຍ ໂດຍ ກໍເລີຍບໍ່ໄດ້ພາກັນໄປຕັດໄມ້ເນາະ. ໂດຍ ເອົາ ສູ້ໆຕໍ່ໄປບັດນີ້ ໄປ ສູ້ໆ ຊິພາຊຸມເຈົ້າໄປແນະນຳໃຫ້ອ້າຍໝື່ນແດ່ ເພາະວ່າເພິ່ນຢາກເມືອແຫຼະ ໄປ. ໂດຍ ໂອເຄ ໄປແນະນຳວິທີເຮັດເຕົາໃຫ້ລາວແດ່. ເອົາ ພີ່ນ້ອງເອີຍ ພໍມາຮອດກັນແລ້ວກະສອນໃຫ້ກັນແຫຼະພີ່ນ້ອງ ວິທີເຮັດເຕົາເນາະ ບ່າວພອນ. ແມ່ນ ສະບາຍດີບ່າວພອນ. ໃຊ່ວ່າເຮົາຕັດບໍ່ໄດ້ ບັດນີ້ເຮົາຄົນມາແລ້ວ ກອງປະຢູ່ນີ້ ກໍບາງທີກໍເອົາອັນນັ້ນໃຫ້ເຂົາຕັດໃຫ້ ກໍຂໍນຳໝູ່ ກໍໃສ່ນ້ຳມັນ. ວິທີເຮັດຕອນຕະກີ້ເດ້ເນາະ. ອັນນັ້ນຍາວກໍເອົາຕັດໃຫ້ແດ່ ໃສ່ນ້ຳມັນໃຫ້ລາວ. ໃຫ້ທີລະເລັກລະນ້ອຍ ເຮົາອີງໃສ່ວ່າເຮົານັ້ນ ຄົນບໍ່ມີ ຄົນບໍ່ມີ. ແມ່ນແຫຼະ. ເອົາແບບນັ້ນ. ຈະຕ້ອງຫາແຜນເດີເຈົ້ານີ້ ເຂົ້າໃຈນະ ອ້າຍໝື່ນ. ໄປໃຊ້ເມຍເຈົ້າມາເບິ່ງ. ໃຊ້ເມຍອ້າຍໝື່ນມາເບິ່ງນຳກັນເດີ ລູກເຈົ້ານີ້. ບໍ່ເປັນຫຍັງ. ເອົາເຕົານະ. ບາງທີເຂົາບໍ່ໄດ້ເສຍເວລາ ເຂົາຕັດ. ແມ່ນໆ ແບບນັ້ນກໍໃຫ້ທີລະ ທີ 50 ທີແສນ ກໍຂໍນຳ ຂໍນຳລາວ. ແຖວບ້ານອ້າຍໝື່ນນະ ມີໃຜເຮັດເຕົາ ມີຢູ່ບໍ່? ບໍ່ ແຕ່ກີ້ນັ້ນມີ ເຂົາເຮັດ ອັນນີ້ເຂົາຍົກເລີກ ເຂົາບໍ່ໄດ້ເຮັດ. ເພາະວ່າເສຍດາຍໄມ້. ໂອ້ ໄມ້ນັ້ນ ຄັນເຮັດເຕົາຖ່ານນີ້ ມັນໝົດໄມ້ນີ້ ຊິໄປເພິ່ງອາໄສຢູ່ໃສອີກ? ບໍ່ມີ. ກໍແມ່ນ ແຕ່ວ່າບັດນີ້ໄປຫາຂໍໄມ້ເສດເຂົາເດີ. ວ່າໄມ້ ໄມ້ກໍໄປເອົາທີ່ຫ້ວຍ ຈອມ ຫ້ວຍເສ. ໂອ້ຍ ລຳບາກ ພຸ້ນ ລຳບາກຫັ້ນເດ ເຈົ້າຮູ້ບໍ່? ເຈົ້າຍັງວ່າມີດິນແຖວອັນນັ້ນ ຫັ້ນເດ ກໍເວລາໄມ້ໂຕກໍງາມໆ ກໍເສຍໄວ້ ເຮົາກໍບໍ່ຢາກເຮັດແລ້ວ. ໂຕໃດກໍຊິເອົາໄວ້. ເຈົ້າຕ້ອງຮູ້ຈັກເລືອກ. ເຂົ້າເຕົາ. ມັນ ໄວ້ລະ ພາອັນນັ້ນໝູ່ໄປຂົນໃຫ້. ມັນຕ້ອງແບບຊັ້ນເນາະ. ມັນບໍ່ເສຍເວລາ ສົມມຸດເຮົາກອງໄວ້ແລ້ວ ໃສ່ນ້ຳມັນໃຫ້ລາວ ລາວໄປແກ່ໃຫ້. ທີ່ຍາວກໍພໍໃຫ້ລາວຕັດໃຫ້. ໂດຍເນາະ ອັນນີ້ກໍວິທີເຮັດເຕົາຂອງເຈົ້າ ຕອນທີ່ບໍ່ທັນໄດ້ມີອັນຄົນຊ່ວຍເນາະ. ໂດຍ ແມ່ນ ເນາະ ແມ່ນແຫຼະ ແຕ່ວ່າຄືອ້າຍໝື່ນນີ້ເຄີຍເຮັດຢູ່ບໍ່? ຖາມ ຫຼາຍປີແບບນັ້ນແຫຼະ ເຄີຍ ເຄີຍສູ້ຕະຫຼອດ. ຈັກກໍບໍ່ມີ ແຕ່ກີ້ເຮົາເຮັດ ເອົາຂວານ ເອົາຂວານ ຕັດເອົາ. ກໍຕັດດົນກໍມັນບໍ່ໄຫວເອົາ. ມັນບໍ່ມີກໍອັນນັ້ນກໍປະເລີຍ ປະບໍ່ໄດ້ເຮັດ. ອັນນີ້ກໍເຮົາມັນມີລົດກໍເຮົາຊິເຮັດລອງເບິ່ງ ຈັກຊິໄດ້ຈັກບໍ່. ລອງເບິ່ງ ເນາະ ລອງເບິ່ງ ແຕ່ວ່າເຕົານີ້ ເຮົາເຮັດບໍ່ໄດ້ກໍເວົ້າວ່າໄດ້ກໍເຂົາໄປເບິ່ງວ່າເຮັດບໍ່ໄດ້ ເວົ້າວ່າໄດ້ ເຮັດກໍບໍ່ໄດ້. ຈັກຊິໄດ້ຫຼືບໍ່? ແມ່ນແຫຼະ ແຕ່ວ່າຊິເຮັດ ເຮົາຊິເຮັດ. ກໍຄືໝາຍຄວາມວ່າມາເບິ່ງງານນີ້ ອັນນ່າ ແບບວ່າເບິ່ງວິທີການເຮັດເນາະ. ແມ່ນ. ຂອງເຈົ້າເຄີຍເຮັດໄດ້ຂາຍບໍ່ ຂອງເຈົ້ານີ້? ເອົ້າ ຖາມກ່ອນ. ຂາຍກໍຂາຍບໍ່ຫຼາຍ ກໍຄົນເຮົາກໍເຮັດບໍ່ໄດ້ແລ້ວ ກໍໃຫຍ່ຊ່ຳນີ້ກໍເຮັດນ້ອຍໆ ເຕົາປະມານຊ່ຳນັ້ນແຫຼະ. ນ້ອຍກໍຕ້ອງໄດ້ຂາຍຢູ່. ຂາຍກໍປະມານ ກໍເຮັດສະສົມໄວ້ເລື້ອຍໆແຫຼະ. ແມ່ນແຫຼະ. ຄືໝາຍຄວາມວ່າໂຕນີ້ແຫຼະຊິຊ່ວຍເຈົ້າໃນອະນາຄົດພາຍພາກໜ້າເດີ. ແມ່ນແຫຼະ. ເພາະວ່າບາງເທື່ອທີມງານຊ່ວຍເຫຼືອຄືຊຸມເຮົານີ້ມັນກະເນາະ ໃນເມື່ອເຈົ້າອັນນັ້ນແລ້ວກໍຊິເຂົ້າໄປຕິດຕາມຢູ່ ແຕ່ວ່າໄປເບິ່ງການປູກຝັງລ້ຽງສັດຂອງຊຸມເຈົ້າແຫຼະ. ແມ່ນແຫຼະ. ແລ້ວກໍການເຮັດຕົງເຮັດເຕົາ ເຂົາເອີ້ນວ່າອາຊີບເສີມເນາະ ພໍໄດ້ເອົາ ແມ່ນ ພິກເປັງນົວ ເຂົ້າໃຈບໍ່ ອ້າຍໝື່ນ? ທີ່ໃຫ້ມາເບິ່ງນີ້ກໍຄືມາເບິ່ງອັນນ່າ ຕົວຢ່າງ ເຂົ້າໃຈເນາະ. ຕົວຢ່າງແຫຼະ. ລາວເຮັດດີບໍ່? ດີ ເຕົານີ້ ເຂົາເຮັດດີແຫຼະ. ເຮົາກໍສົ່ງເສີມເຮັດດີ. ແຕ່ວ່າເຮັດໄດ້ເຂົາຢູ່ບໍ່? ຈັກຊິໄດ້ຈັກບໍ່ ກໍຊິເຮັດລອງເບິ່ງ. ນັ້ນແຫຼະ ນັ້ນແຫຼະເດີ. ແມ່ນແຫຼະ. ກໍໃຫ້ເຂົາແນະນຳເຈົ້າແຫຼະ ມີແນວໃດທີ່ມັນຫຍຸ້ງຍາກ ຄືສ່ວນຫຼາຍນີ້ຄືລາວເວົ້າຫັ້ນແຫຼະ. ຕໍ່ໄປ ຄັນຢຸດບໍ່ເຮັດ ແລ້ວລູກເຮົາເບິ່ງ ເຮົາຄິດທີ່ຕົນລູກ ເຮົາສູ້ຕໍ່ໄປ. ນີ້ແຫຼະ ນີ້ຄືລາວນີ້ຂອງແທ້ ນັກອັນນ່າເຮັດຖ່ານຂອງໂດຍຕົງ ລູກເຕົ້າລາວຊ່ອຍເບິດທຸກຄົນໃດ໋. ແມ່ນ. ເຈົ້າເຫັນນະນີ້ ຕົວຢ່າງນີ້ ແຖວນີ້ກໍຂອງໝູ່ ຂອງໝູ່ ເຮົາບໍ່ເອົາ ລາວມາແຕ່ໂຕນີ້ ເຮົາບໍລິສຸດ ໄປຫາເອົາແຖວຫ້ວຍແຖວນັ້ນ ໄກກໍຢ່າ ເຮົາໄປຫາກອງໄວ້ບ່ອນອັນນັ້ນ ກະພັງກະເອົາໃສ່ແຕ່ ໝູ່ຫັ້ນແຫຼະ. ໂດຍ ໂດຍ. ໄປເອົາຢູ່ຕາມຫ້ວຍນະ ເຂົາບໍ່ໄດ້ໃຫ້ ເຂົາບໍ່ໄດ້ ເຂົາບໍ່ໃຫ້ໄມ້ໃນຫ້ວຍ ໃນເຊບ້ານເຈົ້າແຮງໃຫຍ່ ຕົ້ນໄມ້ລົ້ມຫາ ເຈົ້າໄປແກ່ໄດ້. ຮອດແຖວໂຄຈົມ ແລ້ວດຽວນີ້ບໍ່ມີແລ້ວ. ເຈົ້າໄປເອົາເນາະ. ພັງເບື້ອງນັ້ນກະເຮົາລອຍນ້ຳແລ້ວ ພາລູກໄປ ອັນນັ້ນແບກເອົາຂຶ້ນ. ອໍ ນີ້ແຫຼະຄືຂອງແທ້. ແມ່ນ ເຈົ້າຕ້ອງເບິ່ງລາວໄວ້. ເຮົາເອົາໝົດ. ຫັ້ນນີ້. ແມ່ນ. ນ້ອຍ ຄືນ້ອຍເຮົາເຜົາແບບເຮົາໃສ່ແຕ່ໂຕນ້ອຍ ຄັນໃສ່ກັບໂຕໃຫຍ່ມັນຊິໝົດກ່ອນໂຕນ້ອຍຫັ້ນ. ແມ່ນ ໂຕໃຫຍ່ຍັງ. ແມ່ນແລ້ວ. ແບບນັ້ນ ເຮົາໃສ່ເຕົາໂຕນັ້ນ ຄັນໂຕນ້ອຍ. ແມ່ນ. ເຮົາແຍກໂລດຮອດເຕົາເລີຍ. ໂດຍ ອັນນີ້ກໍຄືເພິ່ນມາພົວພັນເນາະ ແລ້ວກໍມາໃຫ້ເບິ່ງວິທີເຮັດເນາະ ບໍ່ພໍເນາະ. ເອົາ ມີແຕ່ວ່າຖາມລາຄາສອບເທົ່າໃດ? ເອົາ ລາຄາ 35 ເນາະ. ໂດຍ. ອັນນີ້ກໍວ່າລາໄດ້ຊື້ແລ້ວເດີ. ມີແຕ່ວ່າຊິຝາກເຈົ້າເອົາເມືອໃຫ້ເດີ ຫ້າກະສອບ ມື້ແລງຈັ່ງຊິໃຫ້ທາງອັນສາວລີມາແກ່ເອົາເອງເນາະ. ໂດຍ. ພີ່ນ້ອງເອີຍ ເພາະວ່າຈຸດປະສົງຂອງອັນຜູ້ໃຫຍ່ເພິ່ນວ່າໃຫ້ສາວລີມາເອົາ ມັນກໍບໍ່ໄດ້ໄກປານໃດບ້ານສາວລີເນາະ ພີ່ນ້ອງເນາະ. ເນາະ ໂອເຄເນາະ. ໂດຍ. ບ້ານນີ້ກະ ບ້ານນີ້ກະ 17 ສອບ ເຂົາໄປແລ້ວ. ເຂົາເອົາໄປແລ້ວເນາະ ນີ້ ລາວກໍໄດ້ຂາຍຕໍ່ເນື່ອງແລ້ວນີ້. ໄປ. ບໍ່ມີລົດຄືກັນ ກໍຍັງໄດ້ ກໍພໍໃຊ້ກໍ. ໂອ້ ເອົາເຂົ້າແລ້ວບໍ່ເຕົານະຫະ? ເອົາເຂົ້າແລ້ວ. ເຕັມແລ້ວ. ຍັງ. ໂອ້ ໄປເອົາໄມ້ມາແຕ່ໃສຄືໄວແທ້? ຊິອັນນັ້ນ ຊິໄຖຕາກາກ່ອນ. ເອີ ໄວອີ່ຫຼີນີ້ຫະ. ທ່ອນໃຫຍ່ກໍແຕ່ນັ້ນ ເຮົາກິ້ງເອົາ. ໄມ້ໝູ່ບ້ານ ນີ້. ໂອ້. ໄວ້ນີ້ກໍພ້ານີ້ເຮົາຕັດ. ບໍ່ມີຈັກອີກ. ໂດຍ. ເອົາພ້າຕັດເອົາ. ຕັດເອົາແບກ. ເບິ່ງ ມາເບິ່ງເອົາເງິນ ເຈົ້າເບິ່ງລາວແບກມາ ບໍ່ມີຈັກ. ຍາວນີ້. ເອົາເຂົ້າໃໝ່ອີກແລ້ວ ໄວອີ່ຫຼີເນາະ. ເຂົ້າມື້ຄືນນີ້ບໍ່? ເຂົ້າຄືນນີ້ໃສ່. ບໍ່ມີຈັກນີ້. ກໍທ່ອນໃຫຍ່ແຮງໃຫຍ່ ຢູ່ຂ້າງໃນແຮງ. ມັນເຢັນອາກາດ. ໃຫ້ເຮົາກອງໄວ້ໃນຫັ້ນນີ້. ນີ້ສັງກະໂພຍນີ້. ບາງທີເຮົາກິ້ງເອົາສັງກະໂພຍ. ເອີ ກິ້ງເອົາອີ່ຫຼີ. ເອົາຂຶ້ນລົດກໍຂຶ້ນຜູ້ດຽວ. ກໍໃຊ້ອົດທົນນັ້ນແຫຼະ. ເອີ ອາໄສຄວາມອົດທົນແຫຼະ ເພື່ອປາກທ້ອງເນາະ. ໂດຍ. ພະຍາຍາມ. ຫຼາຍປີແລ້ວນີ້ ຄຸມອັນນີ້ແມ່ນໝົດ ຍ້າຍໄປຍ້າຍມາ. ໂອ້ ຢູ່ພຸ້ນນະ ຢູ່ພຸ້ນ. ສຸດຍອດ. ສອງສາມເຕົາ. ເອີ ຄັກບໍ່ອ້າຍໝື່ນ? ອອກມາຢູ່ນີ້ລະນີ້. ຫຶ? ຄັກແຫຼະ. ຄັກບໍ່? ແມ່ນແຫຼະ. ເຮົາບໍ່ໄດ້ຢຸດ ຍາມຝົນຍາມນັ້ນເຜົາເລີຍໆ ເຂົາ ຫັ້ນເດ ເຜົາບໍ່ໄດ້ ຍາມຝົນເຮົາເຜົາໄດ້. ຫັ້ນເດ. ໂດຍ. ບໍ່ ເຄີຍບຸເລຍເມຍເຄີຍນີ້ ແຕ່ວ່າເຄີຍບໍ່ ມັນທະລຸ. ເຮົາກໍຮັກສາແລ້ວ ເຮົາກໍບໍ່ໄດ້ເສຍຫາຍແລ້ວ. ຖ້າ ຖ້າເສຍຫາຍ ມັນກໍ ເວົ້າງ່າຍໆ ກໍເສຍເວລາ ເຮົາເອົາໄມ້ເຂົ້າໄປນີ້ກໍເສຍຖ່ານເຮົາຊື່ໆ ຖ້າເຮົາເຮັດມັນ ເຮັດໃຫ້ມັນເສຍຫາຍ ເສຍແຮງເຮົາຊື່ໆ ເຮົາໝາຍຄວາມວ່າຄື ວ່າມັນຊິບໍ່ໄດ້ ເອີ ຄ່າແຮງ ຄືໝາຍຄວາມວ່າເຈົ້າຕ້ອງ ອັນນ່າ ອີຫຍັງເຂົາເອີ້ນວ່າ ອັນນ່າ ຊາວດິນກັບຂີ້ຕົມຫາມາເທຕະຫຼອດເລີຍໄດ໋ ອ້າຍໝື່ນ. ແມ່ນແລ້ວ. ຄືເພິ່ນເຮັດ ເຈົ້າຢ່າປະໄດ໋ ຖ້າສົມມຸດເຮັດນີ້. ດຽວວາລາຊິໄປຕິດຕາມເບິ່ງເພິ່ນເນາະ ອ້າຍໝື່ນຊິໄດ້ສ່ຳໃດເນາະ ພີ່ນ້ອງເອີຍ ໄປເບິ່ງນຳກັນຮອບໜ້າພີ່ນ້ອງ. ທ່ອນໃຫຍ່ກັບນີ້ ມັນນ້ອຍສ່ຳນີ້ຍັງມັນເປັນຖ່ານໝົດນີ້. ຫັ້ນເດ. ມັນບໍ່ໄດ້ເປັນຂີ້ເຖົ້າ. ເອີ ບໍ່ໄດ້ເປັນຂີ້ເຖົ້າແລ້ວເຮັດ ເຫັນບໍ່? ນີ້ ນີ້ນ້ອຍໆ ຍັງເປັນຖ່ານ ເຫັນບໍ່? ເອີ ແມ່ນ. ບາງທີກໍເຜົາກໍເໝືອນກັນນັ້ນແຫຼະ ເຂົາວ່າ ເອົ້າ ແນວໃດໄມ້ນ້ອຍໆ ກໍຍັງເປັນຖ່ານ ຂອງເຂົາສ່ຳ ຖ້າສ່ຳນີ້ເປັນຂີ້ເຖົ້າໝົດ ແຕ່ວ່າໃຫຍ່ກັບນ້ອຍນີ້ ເຂົາ ຄືໝາຍຄວາມວ່າ ອັນ ປ່ອຍໃຫ້ເຕົາຟິວ. ແມ່ນແຫຼະ. ນັ້ນແຫຼະ. ເອີ ປ່ອຍໃຫ້ເຕົາຟິວແລ້ວເບິດເລີຍ. ບາງທີມັນຟິວແລ້ວ ມັນບໍ່ດັບນີ້ ຄັນເຮົາເອົາອອກ ມັນຄືນແຮງກວ່າເກົ່າ ເຈົ້າສູ້ບໍ່ໄດ້ ແຮງໝົດ. ອັນນັ້ນ ແມ່ນຄວາມແລະ ໄຟໄໝ້ ມັນໄດ້ໄໝ້ຖ່ານໄໝ້ຫຍັງແລ້ວ. ນີ້ເຫັນເອົາອອກນີ້ກໍມັນບໍ່ໄດ້ຄືນ. ເລື່ອງເຕົາຖ່ານນີ້ ຖ້າເຮັດບໍ່ເປັນນັ້ນແຫຼະ ໄປໂປະແລ້ວເອົາມືໄປຄຸບ ຫຼືບາງຄົນກໍຫຼຸບລົງໄປເລີຍໄດ໋. ແມ່ນແຫຼະ. ຕາຍເລີຍໄດ໋ນະ. ສະຕິ. ແມ່ນ. ຕ້ອງມີສະຕິໄດ໋ ຫຼາຍຄົນແລ້ວໄດ໋. ເຮົາກໍເຄີຍຜິດພາດດ້ວຍເຕົານີ້. ເອີ ເອົ້າ ເຮົາກໍເບິ່ງ ບາດນີ້ ພີ່ນ້ອງເອີຍ ບາດນີ້ກໍເຂົ້າໃຈແລ້ວເນາະ ອ້າຍໝື່ນເນາະ. ແມ່ນ. ເຂົ້າໃຈແລ້ວ ຊິໃຫ້ເມືອບ້ານຊະບາດນີ້ເນາະ ມັນເດີນທາງໄກເນາະ. ແມ່ນແຫຼະ. ເອົາ ວາລາກໍຊິໄດ້ມອບເງິນເລັກໆນ້ອຍໆໃຫ້ເດີ. ໂດຍ. ຄ່ານ້ຳມູກນ້ຳມັນເນາະ ຄ່າມາເບິ່ງງານ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ພີ່ນ້ອງເອີຍ ກ່ອນກັບບ້ານກະຊິໃຫ້ອັນຄ່ານ້ຳມູກນ້ຳມັນເດີ. ໂດຍ. ຄ່າອັນນີ້ແຫຼະ ພີ່ນ້ອງເອີຍ ກະເປັນ ຈຸດປະສົງຂອງທາງແມ່ຕູ້ແຫຼະ ເພິ່ນວ່າໃຫ້ມາແກ່ເອົາອັນເນາະ ທາງຄອບຄົວ ອັນຄົວນ້ອງສີພະຈັນ ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ກໍທາງນາຍບ້ານກໍມາແຫຼະເນາະ ທາງນາຍບ້ານ ທາງອັນເຈົ້າຂອງດິນ ພີ່ນ້ອງເອີຍ. ທາງວາລາກໍຊິໄດ້ຊື້ດິນໃຫ້ເຈົ້າເພິ່ນກ່ອນຈັກໜ້ອຍເນາະ ກໍຊິໄດ້ໄປເບິ່ງລາຄົງລາຄາກັນອີກ ແລ້ວກໍຊິໄດ້ເຮັດໃບຕາດົງຕາດິນເນາະ. ແມ່ນແຫຼະ. ໃຫ້ທາງອ້າຍໝື່ນກັບບ້ານກ່ອນເດີ. ໂດຍ. ເອົາ ສະບາຍດີ. ອັນນີ້ກໍເປັນເງິນຂອງແມ່ຕູ້ເດີ. ໂດຍ. ເພິ່ນກໍບອກໄວ້ແຕ່ແລກໆພຸ້ນແຫຼະວ່າໃຫ້ໃຊ້ງານເຈົ້າ. ໂດຍ ເນາະ. ແມ່ນແຫຼະ. ກໍເລີຍຫາໂອກາດເນາະ. ແມ່ນ. ໃຫ້ເຈົ້າມາເບິ່ງງານນຳລາວເນາະ. ໂດຍ ໂດຍ ໂດຍ. ແລ້ວກໍບໍ່ມີເງິນມີຄຳກັບມາແມ່ນບໍ່? ໂດຍ. ບໍ່ມີເງິນຄຳ ແລ້ວກໍຊິໄດ້ໃສ່ເນາະ ອັນນ້ຳມູກນ້ຳມັນໃຫ້ເດີ. ໂດຍ. ເອົາ ແຕ່ວ່າແກ່ແລ້ວແມ່ນບໍ່ໄມ້? ແກ່ມາແລ້ວບໍ່ເນາະ ໄມ້ລະຂົ້ວ? ແມ່ນ. ແກ່ມາແລ້ວເນາະ. ໂອເຄເດີ ວາລາຊິໄດ້ມອບເງິນໃຫ້ເຈົ້າເດີ. ໂດຍ. ເອົາ. ສະບາຍດີ. ເອົາ ຂອບໃຈເນາະ. ໂດຍ. ເອົາ ບັດນີ້ໃຫ້ພອນແມ່ຕູ້ແດ່ເດີ. ໂດຍ. ຕູ້ໃຫ້ຢູ່ດີມີແຮງ ອາຍຸໝັ້ນຍືນ ໃຫ້ລ່ຳໃຫ້ລວຍ. ເວົ້າບໍ່ຢາກເກັ່ງ. ເອົາ ໂອເຄເດີ. ໂດຍ. ໃຫ້ຢູ່ດີມີແຮງ ແມ່ຕູ້ກະເຈັບໄຂ້ກະໃຫ້ຫາຍໄວໆ. ສາທຸ. ກໍເວົ້າບໍ່ຈະເປັນແຫຼະ ເວົ້າສ່ຳນີ້. ຍອມແລ້ວ ເວົ້າບໍ່ເປັນ ເວົ້າບໍ່ເປັນ. ໂອເຄເນາະ. ໂດຍ. ເອົາ ກໍຊິໃຫ້ເຈົ້າກັບກ່ອນເດີ. ໂດຍ. ເອົາ ມັນອັນນັ້ນແຫຼະ ມັນຊິເພນແຫຼະເນາະ. ໂດຍ ໂດຍ ໂດຍ. ຫິວເຂົ້າກະແຕ່ງພາເຂົ້າໃຫ້ກິນບໍ່ລະ ກະຊິໃຫ້ເຈົ້າເພິ່ນໄປກິນເຂົ້າຢູ່ເຮືອນພຸ້ນແຫຼະເດີ. ໂດຍ. ແກງອັນເຫັດອັນນ່າ ຜູ້ໃດວ່າໃຫ້ກິນ ແກງເຫັດ ອີຫຍັງ ເຫັດບົດພຸ້ນເນາະ. ແມ່ນ. ໃສ່ປາແຫ້ງເຈົ້າໃຫ້ມື້ນັ້ນແຫຼະເນາະ. ແມ່ນແຫຼະ. ເຈົ້າກັບມາກໍໄດ້ກິນຄືນຄືເກົ່າແມ່ນບໍ່? ແມ່ນ. ໂອເຄເນາະ. ໂດຍ. ໄປ ພົບພໍ້ກັນໃໝ່ພີ່ນ້ອງເອີຍເນາະ. ຄລິບນີ້ວາລາກະໄດ້ພາເພິ່ນມາດູງານຮຽບຮ້ອຍແລ້ວ ມີແຕ່ວ່າໃຫ້ເຈົ້າໄປພັດທະນາເຈົ້າຂອງເດີ. ໂດຍ. ອັນດັບແລກກໍເຮັດສວນກ່ອນເດີ. ໂດຍ ໂດຍ ໂດຍ. ເຮັດສວນໃຫຍ່ໆກ່ອນເດີ. ແມ່ນແຫຼະ. ເຮັດສວນແລ້ວກະພາເຂົາປູກໝາກພິກໝາກເຂືອ. ແມ່ນ. ເຂົາກໍຄືລູກເຈົ້າລູກເມຍເຈົ້າຫັ້ນແຫຼະເດີ. ໂດຍ. ເຈົ້າເປັນຫົວໜ້າຄອບຄົວ ພາເຂົາເຮັດຮຽບຮ້ອຍເບິດເລີຍເດີ. ໂດຍ. ຮົ້ວເຮັດໃຫຍ່ໆໂລດ ອ້ອມດິນເຈົ້າຫັ້ນແຫຼະ. ແມ່ນ. ເບ້ຍໝາກຫຸ່ງ ໝາກມ່ວງ ໝາກມີ້ຫຍັງເກັບເອົາມາປູກເບິດ ຖ້າໄດ້ຮົ້ວແຫຼະເນາະ. ໂດຍ. ບາດນີ້ໄດ້ລົດໄຖແລ້ວກະພັດທະນາເຈົ້າຂອງເດີ. ໂດຍ. ເອົາ ສູ້ຕໍ່ໄປເດີ. ໂດຍ. ເປັນກຳລັງໃຈໃຫ້ເນາະ. ໂອເຄ ພົບພໍ້ກັນໃໝ່ພີ່ນ້ອງເອີຍ. ໂອເຄ ສະບາຍດີເນາະ. ສະບາຍດີ. ພົບພໍ້ກັນໃໝ່ຄລິບໜ້າເນາະພີ່ນ້ອງ. ຄລິບນີ້ກະຊິໄດ້ຂໍຕົວລ່ຳລາກ່ອນ. ຄລິບຕໍ່ໄປວາລາກະຊິໄດ້ໄປເບິ່ງເນາະ ທາງໃນບ້ານ ແລ້ວກະທາງເຈົ້າຂອງດິນເພິ່ນມາ ແລ້ວກະຊິໄດ້ໄປຊື້ດິນໃຫ້ທາງນ້ອງສີພະຈັນຕໍ່ພີ່ນ້ອງເອີຍ. ໂອເຄ ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.